ເນາະ ເອົາ ໃຫ້ນ້ອງເພິ່ນປອກອັນໜໍ່ໄມ້ໜໍ່ຫຍັງກ່ອນ ພີ່ນ້ອງເອີຍເນາະ. ບໍ່ໄດ້ຢູ່ຊື່ໆ ນ້ອງເພິ່ນກໍໄດ້. ໂອ້ ເມື່ອນ້ອງເພິ່ນໃສ່ແລ້ວກໍໂອ້ ລຸກເບິ່ງຢູ່ຫັ້ນເນາະ ເສື້ອລະບ່າວຫັ້ນ. ເນາະ ປິ່ນໆ ໝູນໆ ໝູນໆ ໝູນ. ມັນກໍບໍ່ໄດ້ໃຫຍ່ພໍ ກໍພໍດີເນາະ ພໍດີ ພໍດີ ອັນແບບໄວລຸ້ນເພິ່ນໃສ່. ຊື້ເສື້ອມາໃຫ້ທາງພໍ່ຕູ້ເພິ່ນກັບລູກຊາຍເນາະ ສອງໂຕ ພີ່ນ້ອງເອີຍ. ຮຶບ ມາ ມາ ມາ. ອໍ ໂຕ ພີ່ນ້ອງເອີຍເນາະ ເບິ່ງຫັ້ນ. ໂອ້ ເນາະ ໂດຍ ຄືຢູ່ບາດນີ້ ພີ່ນ້ອງເອີຍ ມັນບໍ່ໄດ້ໃຫຍ່ເກີນໄປບາດນີ້ເນາະ. ໂດຍ ໂດຍ ມາບັກຫຼ້າ ຍ່າງມາພີ້ເຈົ້າ. ອໍ ເນາະ ໃສ່ M ໄດ້ເດ້ ພີ່ນ້ອງເອີຍເນາະ ໃສ່ M ນ້ອຍສຸດໄດ້ເດ້ນີ້. ກໍໄດ້ຢູ່ເນາະ. ເບິ່ງ ເຂົ້າມາທາງກາງພີ້ລູກ ຍ່າງມາພີ້ເນາະ. ອໍ ເອົາອີກແລ້ວພີ່ນ້ອງ ເອົາອີກແລ້ວ ມື້ນີ້ກໍໄດ້ເນາະ ປຽກເປ້ຍໝຸ່ນໝອງຄືເກົ່າມື້ນີ້. ໂອ້ຍ ພີ່ນ້ອງເອີຍເນາະ ສະບາຍດີ ມາແຕ່ລະມື້ແຕ່ລະວັນນີ້ປຽກຄູ່ມື້ລາວນີ້ ພີ່ນ້ອງເອີຍເນາະ. ພີ້ ທາງນ້ອງນ້ອຍຂອງນ້ອງນ້ຳເພິ່ນກໍພໍແລ້ວ. ໄດ້ບໍ່ອີ່ຫຼ້າເຈົ້າ? ບໍ່ໄດ້. ອຶບ ອຶບ ໂອ້ ໄດ້ຢູ່ເດ້ນີ້ ພີ່ນ້ອງເອີຍ. ໃຊ້ອັນຂອງຜູ້ນັ້ນເດ້ ໄດ້ບໍ່? ຢູ່ພີ້ ຢູ່ນຳເຈົ້າພີ້. ໂດຍ ພີ່ນ້ອງເອີຍເນາະ. ໂອ້ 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 ເບິ່ງຫັ້ນ ເບິ່ງຫັ້ນ. ຫຼາຍເດີມື້ນີ້ເນາະ. ອັນນີ້ຍັງຊິປັນກັນຢູ່ບໍ່ນີ້? ກິນນຳກັນ. ໂອ້ ແບບວ່າເຮັດກິນເຮັດຫຍັງແລ້ວກໍຈັ່ງປັນກັນຊິບໍ່? ໂດຍ. ໂອ້ຍ ເຈົ້າໄປເຮັດ ເອົາ ໄປເອົາທີ່ໃດລູກ ອັນນີ້ ໄປເອົາໄປນີ້ ໄປສອນ ເອົາສະບິງກ້ວຍເອົາຊິບໍ່? ໂດຍ. ອໍ ໃຊ້ເວລາດົນບໍ່ເຈົ້າໄປແຕ່ລະມື້? ໂດຍ. ອັນ ເຫິງເຕີບບໍ່? ໂດຍ. ກໍໂຕຈົນ ອັນ ຈົນໂພງ ຈົນເປື່ອຍພຸ້ນແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ ເອີຍ. ແລ້ວວ່າຢາກກິນໜໍ່ໄມ້ບໍ່? ຮະ? ໜໍ່ໄມ້. ໜໍ່ໄມ້? ໂດຍ. ໂອ້ຍ ຫຼາຍຢູ່ບໍ່? ຊື້ຜ້າກ່ອນ. ຫຼາຍບໍ່? ຫຼາຍ. ໄປຊື້ຜ້າກ່ອນ ເອົາ. ເອົາ ເອົາ ໄປໆ ພີ່ນ້ອງເອີຍເນາະ ໄປອັນປ່ຽນເສື້ອຜ້າ ໄປ ໜາວເດ້ຫັ້ນເນາະ. ໂດຍ. ອ້າ ຄາວປາອູ້ ພີ່ນ້ອງເອີຍ ໜອງຈົນຂຸ້ນອູ້ຕົວພຸ້ນແລ້ວອັນນີ້ເນາະ. ຄັກແລ້ວອັນນີ້ ພີ່ນ້ອງເອີຍ. ເອົາເນາະ ກະພົບພໍ້ນ້ອງເພິ່ນແຕ່ລະເທື່ອກໍບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ. ນ້ອງດາ ນ້ອງມາຍເນາະ ດຸອີ່ຫຼີຜູ້ນີ້ ພີ່ນ້ອງເອີຍເນາະ. ຍອມຮັບເລີຍ ແຕ່ລະມື້ແຕ່ລະວັນນີ້ຊ່ອຍພໍ່ຊ່ອຍແມ່ໄດ້ຫຼາຍເນາະ. ຊ່ອຍໄດ້ຫຼາຍແຮງ. ເອົ້າ ພີ່ນ້ອງເອີຍ ໂອ້ ທາງນັ້ນເນາະ ເຮືອນພໍ່ຕູ້ 7 ປີ. ປ້າ ຫ້ອງນ້ຳຫ້ອງໃນແລ້ວລຽບຮ້ອຍບາດນີ້ ພີ່ນ້ອງເອີຍ. ສະອາດສະອ້າງເນາະ. ເອົາ ດຽວບ່າວຈັນຊິເຂົ້າໄປທັກໄປຖາມເບິ່ງເພິ່ນເນາະ ຫຼັງຈາກເຮັດຫ້ອງນ້ຳຫ້ອງໃນແລ້ວ ແລ້ວເພິ່ນຊິເຂົ້າໄປຖ່າຍໃສ່ຢູ່ບໍ່ ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ຈັກວ່າໄປຖ່າຍຢູ່ປ່າຄືເກົ່າບໍ່ຈັກອັນນີ້ເນາະ. ໄປ ພີ່ນ້ອງເອີຍ. ໂຕ ເພິ່ນໃສ່ອັນ ສົ້ງໃສ່ເສື້ອລຽບຮ້ອຍບາດນີ້ ພີ່ນ້ອງເອີຍເນາະ ປ່ຽນເປັນຄົນລະຄົນເລີຍເນາະ. ໂດຍ. ເອົາ ສະບາຍດີອີກລອບໜຶ່ງເດີເນາະ. ສະບາຍດີ. ກຳລັງຊິເຮັດຫຍັງນີ້? ກະຊິປອກໜໍ່ໄມ້ໃຫ້ພໍ່ບ່າວ. ໂອ້ ພີ່ນ້ອງເອີຍເນາະ ເພິ່ນຍຸກເພິ່ນຍໍມາແບບນີ້ແລ້ວ ລະບ່າວກະຊິປະຕິເສດວ່າບໍ່ກິນກະບໍ່ໄດ້ແລ້ວອັນນີ້ເນາະ. ຢາກບໍ່ຢາກກະຊິຍັດລົງແລ້ວ ພີ່ນ້ອງເອີຍ. ນ້ອງເພິ່ນຕັ້ງມົກຕັ້ງໃຈປານນີ້. ເອົ້າ ຕູ້ພໍ່ເພິ່ນຢູ່ມື້ນີ້ ພີ່ນ້ອງເອີຍ. ສະບາຍດີພໍ່ ອ້າຍເນາະ. ອ້າວ ພີ່ນ້ອງເອີຍເນາະ ລໍອັນລົດກະຍັງບໍ່ວ່າງ ລົດຊິມາໄຖທີ່ໄຖທາງໃຫ້ນັ້ນ. ໂດຍ. ຈັກຊິເຮັດຈັ່ງໃດບາດນີ້ ຫາຊ່ອຍກັນດີກວ່າ. ເຈົ້າກໍແລ່ນຫາເບິ່ງແດ່ທາງນີ້ກໍໄດ້ເດີ. ຈະແລ່ນຢູ່ເມືອງໃດ ແລ້ວຄັນມັນເຫັນລົດຢູ່ໝ່ອງໃດກໍແລ່ນຖາມບ້ານຖາມເມືອງເບິ່ງນຳແດ່. ໂດຍ. ຊ່ອຍກັນເດີ. ໂດຍ. ເພາະວ່າທາງເຮົານີ້ເມື່ອຍແລ້ວ ພີ່ນ້ອງເອີຍ. ຄືຢູ່ບ້ານສະກີໃຫຍ່ນີ້ຄືຊິມີວ່າ ກໍແມ່ນໆ ດຽວໃຫ້ເຈົ້າຂີ່ລົດຂີ່ຫ້າງເຈົ້າເລາະຫາເບິ່ງແດ່ເດີ. ໂດຍ. ເພາະວ່າມື້ນີ້ມື້ອື່ນກໍຊິເມືອປະໄດ້ເດ້ນີ້ ຊິວ່າຢາກໄຖດິນກ່ອນຊິກັບນີ້ນາ ພີ່ນ້ອງເອີຍເນາະ. ໄປເລາະເບິ່ງນີ້ເດີອ້າຍເດີ ຈັກໜ້ອຍເດີ. ແຖວເປັນຫຼອກເປັນຫຼວງບໍ່ເຫັນ ບໍ່ມີນັ້ນ ລົດມີແຕ່ລົດ ບໍ່ມີຄົນຂັບ. ເນາະ. ເອົາ ໃຫ້ນ້ອງເພິ່ນປອກອັນໜໍ່ໄມ້ໜໍ່ຫຍັງກ່ອນ ພີ່ນ້ອງເອີຍເນາະ. ບໍ່ໄດ້ຢູ່ຊື່ໆ ນ້ອງເພິ່ນກໍໄດ້. ໂອ້ ເມື່ອນ້ອງເພິ່ນໃສ່ແລ້ວກໍໂອ້ ລຸກເບິ່ງຢູ່ຫັ້ນເນາະ ເສື້ອລະບ່າວຫັ້ນ. ເນາະ ປິ່ນໆ ໝູນໆ ໝູນໆ ໝູນ. ມັນກໍບໍ່ໄດ້ໃຫຍ່ພໍ ກໍພໍດີເນາະ ພໍດີ ພໍດີ ອັນແບບໄວລຸ້ນເພິ່ນໃສ່. ໃສ່ເສື້ອລະບ່າວ. ເນາະ ເອົາ ໄກ່ງາມຍ້ອນຂົນ ຄົນງາມຍ້ອນເສື້ອຜ້າ ພີ່ນ້ອງເອີຍເນາະ ກະແຕ່ງເອົາ. ໂອ້ ນ້ອງເພິ່ນກະເບິ່ງຄັກແລ້ວນີ້ ກະທຳເພິ່ນແຕ່ງໂຕດີໆນີ້ກະ ໂອ້ຍ ພີ່ນ້ອງເອີຍເນາະ ເປັນຕາຮັກເປັນຕາແພງຄືກັນໄດ໋. ໂຕມີແຕ່ໜໍ່ໄມ້ອັນງາມໆແທ້ນີ້ເນາະ. ໂດຍ ມີແຕ່ໜໍ່ໄມ້ຂາວ ໆເນາະ. ໂອ້ ພີ່ນ້ອງເອີຍ ແຊບແລ້ວນີ້ ເອົາແຕ່ມື້ວານນີ້ແກງ. 12 ໂມງ. ໂອ້ຍເນາະ ເອົາ ມື້ອື່ນເດີ ມື້ອື່ນຫາໃຫ້ລະບ່າວເດີ ລະບ່າວຊິເມືອແຫຼະມື້ອື່ນນີ້ ພີ່ນ້ອງເອີຍເນາະ. ໂດຍ ຊິເມືອຕ້ອນນ້ອງເຈົ້າອີກ ພີ່ນ້ອງເອີຍເນາະ. ໂດຍ ນ້ອງເຊີເພິ່ນກັບແມ່ຢູ່ເຮືອນພຸ້ນ ພີ່ນ້ອງ. ຝາກໝາກເຜັດໃຫ້ລະບ່າວ. ໂອ້ຍເນາະ ພໍແລ້ວໝາກເຜັດນັ້ນ ພີ່ນ້ອງ ບໍ່ເກັບມາກະຢ່າເລີຍໝາກເຜັດເດີ ເພາະວ່າໝາກເຜັດຍັງກິນບໍ່ເບິດຢູ່ມື້ນະເນາະ. ເພາະວ່າບໍ່ໄດ້ສູ່ເຮັດກິນ ພີ່ນ້ອງ ຢູ່ເຮືອນເນາະ. ຢູ່ເຮືອນນີ້ມີແຕ່ສ່ວນຫຼາຍກະລົງໄປໄຮ່ໄປນາພຸ້ນຊ່ວງນີ້ເນາະ. ເອົາ ປອກໆໆ ພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນນ້ອງປອກອັນໜໍ່ໄມ້ຖ້າເດີຊະເດີ. ໂດຍ ພຸ້ນແຫຼະ ໂຈມໄປສູ່ເຂົາບ່າວບຸນກິນຢູ່ທາງຕູບນ້ອງຫຼານ້ອຍພຸ້ນແຫຼະເນາະ. ໂດຍ ມີແຕ່ລະບ່າວຊິເຂົ້າໄປຫາທາງພໍ່ຕູ້ອາເລຍເພິ່ນກ່ອນເນາະ. ມີສິ່ງຂອງເຊີໄພຣສ໌ເພິ່ນຢູ່ມື້ນີ້ກໍໄດ້ ພີ່ນ້ອງ ຊິເປັນຫຍັງນັ້ນໄປເບິ່ງນຳກັນໄປ ພີ່ນ້ອງເອີຍເນາະ. ປອກກ່ອນເດີເນາະ. ອ້າຍຫາຊ່ອຍກັນນີ້ເດີ. ໂດຍ ແລ່ນຫາຖາມເບິ່ງໃນຕາມບ້ານເດີ. ໂດຍ ມັນຈັ່ງໄດ້ເດ້ພີ່ນ້ອງ ຄັນຊັ້ນ ໂອ້ຍ ເຮັດຈັ່ງໃດເດ້ນີ້ເນາະ. ພີ່ນ້ອງເອີຍ ກ່ອນຊິເຂົ້າໄປຮັບໄປຊົມທາງປະຕູ 7 ປີເພິ່ນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເດີ. ເຈີກັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຫາເລາະຂາຍເສື້ອຜ້າອີກແລ້ວພີ່ນ້ອງເອີຍມື້ນີ້ເນາະ. ກະກ່ອນອື່ນເລີຍເນາະພີ່ນ້ອງເນາະ ກະຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນທາງ FC ທາງຝັ່ງໄທພີ່ນ້ອງເອີຍເນາະ. ອ້າຍໃຫຍ່ໃຈດີມື້ນີ້ພີ່ນ້ອງເອີຍ ສະໜັບສະໜູນເສື້ອບ່າວຈັນເນາະ ເຂົ້າມາ ພີ່ນ້ອງເອີຍ ສີ່ໂຕພີ່ນ້ອງເອີຍເນາະ ສີ່ໂຕ. ທາງອ້າຍເພິ່ນວ່າ ໂອ້ ຈາກ FC ຝັ່ງໄທເດີວ່າຊັ້ນພີ່ນ້ອງເອີຍ. ເພິ່ນຢາກໃຫ້ບ່າວຈັນມາມອບໃຫ້ທາງປະຕູເລຍອີກເນາະ ເພາະວ່າເຫັນວ່າຈັນແຈກໃຫ້ລາວມື້ນັ້ນເສື້ອໂຕດຽວຍາດກັນໃສ່ກັບລູກຢູ່ວ່າຊັ້ນພີ່ນ້ອງເອີຍເນາະ. ກະມື້ນີ້ດຽວບ່າວຈັນຊິເຂົ້າມາເອົາໃຫ້ລາວມື້ນີ້ພີ່ນ້ອງເອີຍ ພໍໃຫ້ລາວໄດ້ໃສ່ກັບລູກກັບເຕົ້າລາວເນາະ ສອງໂຕພີ່ນ້ອງເອີຍເນາະ. ໄປ ເປັນຈັ່ງໃດພີ່ນ້ອງເນາະ ຄືຢູ່ບໍ່ ສີນີ້ກໍໄດ້ ເຂົ້າກັນກັບບ່າວຈັນຢູ່ບໍ່ເນາະ? ມັນເຂົ້າກັນແນວໃດກັບເຈ້ຈັນນີ້ພີ່ນ້ອງເອີຍເນາະ. ເນາະ ໂອ້ ຫຍັງນະ ແລ້ວແລ້ວນີ້ເນາະ. ໂອ້ ມັນກໍບໍ່ໄດ້ຍາກໄປທາງອື່ນແລ້ວ ບາດນີ້ຂ້ອຍຊິແລ່ນມາເຂົ້າຫ້ອງນ້ຳເຈົ້ານີ້ແລ້ວ. ສະບາຍດີເນາະ. ສະບາຍດີ ສະບາຍດີ. ໂອ້ຍ ເປັນຈັ່ງໃດເນາະ ອັນ ແລ້ວຮຽບຮ້ອຍ ແລ້ວຮຽບຮ້ອຍ. ອັນນີ້ກໍແລ້ວແລ້ວ ແລ້ວແລ້ວ. ເຮັດຫຍັງສະກິນນີ້ ຄົນກຸລຸກກຸກກົວຢູ່. ໂອ້ຍ ກິນໝາກເຜັດກ້ວຍ. ຮະ ໝາກເຜັດກ້ວຍ. ໂດຍ ຕາບກ້ວຍ. ເຫັດກ້ວຍ. ໂອ້ຍ ເຫັດກ້ວຍ ນຶກວ່າໝາກເຜັດກ້ວຍ. ຕາບກ້ວຍ ຕາບກ້ວຍ. ໂອ້ ຕອບກ້ວຍ. ໂດຍ ເຫັດມັນຢູ່ນຳກົກກ້ວຍເນາະ. ໂດຍ. ໂອ້ ມັນກິນໄດ້ບໍ່? ກິນໄດ້. ໃຊ້ເບິ່ງຫັ້ນ ມັນເປັນນີ້ໄດ້ນີ້. ຈີ່ເຫັດຍ່ຽວໆ. ຈີ່ເຫັດຍ່ຽວ ໆ. ເຫັດນີ້ຍັງບໍ່ໄດ້ສຸກເລີຍ. ມັນເປັນນີ້ໄດ້ກໍນີ້ເນາະ ເຫັດ ຍັງບໍ່ໄດ້ອອກແບບນີ້ເລີຍ. ອໍ ມັນຍັງເປັນໄຂ່ຢູ່. ໂດຍ ຍັງເປັນໄຂ່. ອໍ ຍັງເປັນໄຂ່ເຫັດຢູ່. ໂດຍ. ໂອ້ ເບິ່ງໃຫ້ພີ່ນ້ອງເອີຍເນາະ ຂໍອະນຸຍາດເບິ່ງນີ້ເດີ. ເອົາໆໆ. ຊິແຊບແທ້ເນາະ. ຫ້ວຍ ມັນ ແຊບດອກ ກໍກິນ. ໝາກເຜັດອັນນ່າ ຊິໃສ່ເກືອຕຳ. ເຮີ້ຍ ມັນຄືເຜືອກນີ້ເນາະ. ໂດຍ. ໂອ້ ມັນຄ້າຍໆເຜືອກ ຄ້າຍຫົວເຜືອກ ແຕ່ວ່າຊຸມເຈົ້າເອີ້ນເຫັດບໍ່? ໂດຍ ເຫັດ. ໂອ້ ຊ່າງກິນໄປທົ່ວທີບແທ້ນີ້ພີ່ນ້ອງເອີຍ ເຄີຍກິນບໍ່? ໂດຍ. ມັນບໍ່ເບື່ອບໍ່? ບໍ່ ກໍບໍ່ເຄີຍກິນໃນຢ້ານ. ກໍເຄີຍກິນແລ້ວບໍ່ໄດ້. ຈ້າ ພີ່ນ້ອງເອີຍເນາະ. ໂດຍ ໃຊ້ປວດອັນຍ່ຽວເດ້. ເອີຍ ຂໍໂທດພີ່ນ້ອງເອີຍ. ໂດຍ ອັນອີຫຍັງກໍ ອັນເວົ້າພາສາ ຂໍໂທດເດີພີ່ນ້ອງເດີ ອັນປວດຍ່ຽວພາສາບ້ານເຈົ້າວ່າແນວໃດ? ປວດຖ່າຍເບົານີ້. ຖ່າຍ ກະກະວາ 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 ກະກະວາ. ກະກະວາ. ກະກະວາເນາະ ເອົາພາໄປກະກະວາແດ່ໄປຊະພີ່ນ້ອງເອີຍ. ຄົນລາວໄປຍ່ຽວ ໄປຖ່າຍບົກເບົາ. ໄປຂີ້ ຄົນຊຸມເຈົ້າເດ້. ໂດຍ ເຮົາລະໄປກະກະວາ ກະກະວາ. ກະກະວາ ລະຄົນໜຶ່ງລະກະແກະ ກະແກະ ກະແກະນີ້ຄືຫຍັງ? ກະແກະລະຖ່າຍເບົາ. ໂອ້ ກະແກະເນາະ. ໂດຍ ປວດກະແກະ ເອົາ ກະແກະ ຢ່າກະແກະຊື່. ໂອ້ ງາມເລີຍ ຫາກະແລ້ວບໍ່ນີ້? ຍັງ ເພິ່ນຫາກະແລ້ວນີ້ເນາະ. ເຮັດແລ້ວ ແລ້ວ. ຍັງຂິວອັນນ່າ ສີຍັງຢູ່ພີ່ນ້ອງເອີຍ ຍັງໃໝ່ຢູ່ນີ້ເນາະ. ໂດຍ ຍັງໃໝ່ ຍັງບໍ່ໄດ້ມີໃຜເປີດສົດບໍ່? ບໍ່ມີ. ຍັງບໍ່ທັນໄດ້ມີໃຜເຂົ້າບໍ່? ໂດຍ. ໂອ້ ມີນ້ຳເດ້. ນ້ຳ ໂອ້ຍ ຍັງມີແຮງເລີຍລະພຸ້ນ. ຕ້ອງໄປຫາບເອົາຢູ່ພຸ້ນເນາະ. ໂດຍ. ສະແດງວ່າມີຫ້ອງນ້ຳແລ້ວກໍຍັງບໍ່ທັນໄດ້ເຂົ້າຈັກເທື່ອນີ້. ໂດຍ. ອາຍຄັກບາດນີ້ພີ່ນ້ອງ ສະແດງວ່າມາອັນໄປເຂົ້າປ່າຄືເກົ່າ. ໂດຍ. ຄັນບໍ່ມີນ້ຳນີ້ປະຢູ່ນີ້ແລ້ວ ອັດກະແຈກໍປະຢູ່ນີ້ແລ້ວ. ຄັນມີນ້ຳເຮົາໃຊ້ນ້ຳກໍແລ້ວ. ໃຊ້ນ້ຳແລ້ວຈັ່ງນັ້ນເນາະ ຈັ່ງເຂົ້າເນາະ. ໄດ້ຈັ່ງເຂົ້າ. ໂອ້ ບໍ່ມີນ້ຳກໍ ໂອ້ ງາມເດ້ນີ້ພີ່ນ້ອງເອີຍເນາະ ພໍດີຕິດກັບເຮືອນເລີຍ. ໂດຍ ໂດຍ. ຝົນຕົກຝົນດິນກໍແລ່ນແຈັດໆໆເຂົ້າມານີ້ເລີຍເນາະ. ໂດຍ. ສະບາຍບາດນີ້ ມາລ້ານກັນຄັກແນ່ພີ່ນ້ອງເອີຍ. ໂອ້ ງາມເດີເນາະ ເຮືອນລາວເນາະ. ໂດຍ. ວິວງາມຈັງເລີຍລະ. ໂອ້ ດີໃຈນຳເດີພໍ່ຕູ້. ໂດຍ. ເນາະ ໂອ້ ດີໃຈນຳ. ໂດຍ. ເນາະ ໄດ້ເຮືອນງາມແລ້ວກໍໄດ້ຫ້ອງນ້ຳອີກເນາະ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ ເນາະ. ໂອ້ຍ ຂອບໃຈຫຼາຍໆເນາະ. ພີ່ນ້ອງເອີຍ ພຸ້ນແຫຼະ ຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ທາງພວກເຮົາກໍໄດ້ແຕ່ ໂດຍ ມາສະໜັບສະໜູນ ມາຖ່າຍມາທຳໃຫ້ພີ່ນ້ອງເບິ່ງ ໂດຍ ເນາະ. ຜູ້ທີ່ຊົດຊ່ວຍກໍຄື ໂດຍ ຜູ້ເພິ່ນໃຈດີ ໂດຍ ໃຈກວ້າງໃຈຂວາງເນາະ. ໂດຍ ໄດ້ບຸນໄດ້ທຳ ສາທຸ ໃຫ້ເພິ່ນໃຫ້ມາຕະຫຼອດປອດໄພ ເຮົາໄດ້ເຮືອນໄດ້ຊານ ໄດ້ຫ້ອງນ້ຳ. ໂດຍ. ສາທຸ ຢ່າເຈັບຢ່າໄຂ້ ໄປຕະຫຼອດປອດໄພ ຢູ່ໆມີແຮງ ໄດ້ເງິນໄດ້ຄຳ ອ່ອນລວຍຄືເກົ່າ. ສາທຸ ອ່ອນຄ້ຳອ່ອນຄູນເນາະ. ໂດຍ ພີ່ນ້ອງເອີຍ ມາ ມາ ສະບາດນີ້ ມາພີ້ ມາພີ້ ເຮົາມາພີ້ກ່ອນ ພີ່ນ້ອງເອີຍເນາະ. ມາເບິ່ງໝ່ອງເບິ່ງແຈ້ງພີ້. ໂອ້ ບໍ່ຕ່ຳຫົວເດີ ເຮືອນລາວກໍໄດ້ເນາະ ສູງຢູ່. ນີ້ ບ່າວຈັນສູງແມັດ 68 ພີ່ນ້ອງເອີຍ ແມັດ 68 ເຊັນເນາະ ຄວາມສູງຂອງບ່າວຈັນ ກະຖືວ່າຍັງບໍ່ເຖິງເນາະ ເຮືອນ. ໂດຍ. ໄດ້ຢູ່ນີ້ພີ່ນ້ອງເອີຍ ຄຳຜູ້ໃດແມັດ 70 ນີ້ໂປະໂລດຫົວນີ້ເນາະ. ໂອ້ຍ ເຮົາຍັງວັດເດ້. ເຮົາຍັງວັດຫົວ. ສະອາດສະອ້າງບາດນີ້ເນາະ. ໂດຍ. ນັ່ງຕະລຸມຕະລາງ. ໂດຍ ເຊົາຊາດໄອ້ປູນອນ. ຍັງຂາດຕົວນີ້ບາດນີ້ເນາະ. ຍັງຂາດແຕ່ດັງໄຟ. ດັງໄຟນີ້ຍັງໃຊ້ອັນວ່າຢູ່ຂ້າງນອກຢູ່. ໂດຍ. ແຕ່ວ່າພໍ່ຕູ້ເພິ່ນນີ້ຄືລາວບໍ່ຢາກຈຸຢູ່ຕາລ່າງເນາະ ຢ້ານເຮືອນລາວເກົ່າ. ໂອ້ຍ ກໍເລີຍລາວຈຸຢູ່ພີ້ບາດນີ້. ຈຸຢູ່ພີ້ແລ້ວ. ຄືດຳຄືເກົ່າ. ກຳລັງຊິເຮັດບໍ່? ເຈົ້າຊິເຮັດເອງບໍ່? ອັນເປັນເສົາເປັນຫຍັງມັນ ຂຸດເບິ່ງ. ເຮົາເຮັດເອງ ມື້ອື່ນກ່ອນ. ນີ້ເຮົາເມືອເສຍຫຍ້າ. ຊ່ອຍໝູ່ນີ້ກ່ອນ ແລ້ວ 12 ໂມງກິນເຂົ້າ. ເອົ້າ ພີ່ນ້ອງເອີຍ ມື້ນີ້ກະທາງບ່າວຈັນເນາະ ມີຂອງຂວັນອີກແລ້ວພີ່ນ້ອງເອີຍ. ໂດຍ. ພໍດີທາງ FC ໂດຍ ເນາະ. ໂດຍ. FC ທີ່ຊື່ນຊອບເຈົ້າ ແລ້ວກະຊື່ນຊອບ ໂດຍ ບ່າວຈັນ ພີ່ນ້ອງເອີຍ ເພິ່ນກະຢາກສະໜັບສະໜູນຊ່ອຍ ໂດຍ ເນາະ. ໂດຍ ເປັນເສື້ອ ບັກຫຳ ໝໍນີ້ໄດ້ຍັງບໍ່ໄດ້ເນາະ ໝໍອ້າຍໄດ້ແລ້ວມື້ນັ້ນເນາະ. ໂດຍ. ລົງມາ ຈຸໆ ນີ້ໃສ່ ເນາະ. ໂອ້ ເສື້ອລາວພີ່ນ້ອງເອີຍເນາະ. ເບິ່ງຫັ້ນ. ໂອ້ ເສື້ອແຂນຍາວແທ້ລູກ. ເຈົ້ານີ້ແມ່ນບໍ່ໄດ້ໃສ່ເລີຍມື້ນັ້ນເນາະ ໃຫ້ລູກເລີຍ. ໃຫ້ລູກເລີຍ ບໍ່ໄດ້ໃສ່ເລີຍ. ປະວ່າງຫັ້ນເລີຍ. ໃຫ້ທ້າວຫຍັງກໍ ທ້າວແກັດ. ໂດຍ. ແກັດບໍ່ຊື່ລາວ? ແກ້ວ ແກ້ວ ແກ້ວ. ນັ້ນໄງ ອາແກັດ ອາແກັດ. ແລ້ວໝໍຜູ້ຊາຍ ໝໍໃຫຍ່ເຈົ້ານະ ຊື່ຫຍັງເກາະ? ນີ້ແກ້ວ ນາງແຊວ ນີ້ເດ້ ນາງແຊວ ນາງແກ້ວ ນາງແກ້ວ ນາງ ອາແກັດ ແກັດ. ຜູ້ໃຫຍ່ເດ້ ໃຫຍ່ ໝໍໃຫຍ່ໆກວ່າໝູ່ ແບວ ນາງແບວນະເນາະ. ມັນໄດ້ແລ້ວ ນ້ອງແບວໄດ້ແລ້ວມື້ນັ້ນ ພີ່ນ້ອງເອີຍ. ຍັງແຕ່ເຈົ້າບາດນີ້ເນາະ. ໂດຍ. ເບິ່ງຢູ່ຫັ້ນພີ່ນ້ອງ ອັນນີ້ໃສ່ເອົານ້ອຍສຸດໄດ້ນີ້ເນາະ. ໂດຍ. ນ້ອຍສຸດຂອງໃສ່ເສື້ອບ່າວຈັນໄດ້ນີ້ພີ່ນ້ອງເອີຍເນາະ. ນີ້ ເບິ່ງຢູ່ບາດນີ້ພີ່ນ້ອງເອີຍ. ໂອ້ ເນາະ ເອົາໄປປ່ຽນໃຫ້ເຮົາເບິ່ງແດ່ເນາະ. ໂດຍ ຜູ້ໄປແກ້ເສື້ອຢູ່ພຸ້ນ ດຽວຍັງອອກມານະ. ດຽວມາຄຳຫຼ້າມາພີ້ເຈົ້າບາດນີ້ເນາະ. ຈັກປີແລ້ວໂຕ ຈັກປີແລ້ວ? ໂອ້ຍ ຈັກປີແລ້ວ? ຮະ ບໍ່ຮູ້. ໂອ້ຍ ພໍ່ ດຽວລາວບ່າວຊິເອົາເສື້ອໃຫ້ເດີ. ຢາກໄດ້ຢູ່ບໍ່? ຢາກໄດ້ຢູ່ເນາະ. ເບິ່ງນະພີ່ນ້ອງ ມັນຊິເປັນແຂນຍາວບໍ່ ຄືແຂນສັ້ນໂຕນີ້? ເອົ້າ ເປັນແຂນສັ້ນໂຕນີ້ ແຂນສັ້ນກໍເອົາເນາະ. ແຂນສັ້ນກໍໄດ້ບໍ່? ເນາະ ເອົາໄປປ່ຽນ ໄປປ່ຽນມືຢູ່ ໄປແກ້ໂຕນີ້ອອກເດີບັກຫຼ້າເດີ. ໄປແກ້ໂຕນີ້ອອກແລ້ວຈັ່ງຍ່າງມາໄປ. ແກ້ແລ້ວ ອັນ ສວມໃສ່ບາດນີ້. ເອົາ ພີ່ນ້ອງເອີຍເນາະ ທາງ FC ຈາກຝັ່ງໄທເພິ່ນຝາກຊື້ເສື້ອມາໃຫ້ທາງພໍ່ຕູ້ເພິ່ນກັບລູກຊາຍເນາະ ສອງໂຕ ພີ່ນ້ອງເອີຍ. ຮຶບ ມາ ມາ ມາ. ອໍ ໂຕ ພີ່ນ້ອງເອີຍເນາະ ເບິ່ງຫັ້ນ. ໂອ້ ເນາະ. ໂດຍ. ຄືຢູ່ບາດນີ້ພີ່ນ້ອງເອີຍ ມັນບໍ່ໄດ້ໃຫຍ່ເກີນໄປບາດນີ້ເນາະ. ໂດຍ ໂດຍ. ມາບັກຫຼ້າ ຍ່າງມາພີ້ເຈົ້າ. ອໍ ເນາະ ໃສ່ M ໄດ້ເດ້ພີ່ນ້ອງເອີຍເນາະ ໃສ່ M ນ້ອຍສຸດໄດ້ເດ້ນີ້. ກໍໄດ້ຢູ່ເນາະ. ເບິ່ງ ເຂົ້າມາທາງກາງພີ້ລູກ. ຍ່າງມາພີ້ເນາະ. ອໍ ສະໄຕແບບວ່າ ສະໄຕແບບເຫຼັກອັນ ອີຫຍັງເພິ່ນເອີ້ນ ໄວລຸ້ນ ໄວລຸ້ນໃສ່ແດ່ໜ້ອຍໜຶ່ງເນາະ. ໂດຍ. ໂອ້ ເທ່ເດ້ບາດນີ້ພີ່ນ້ອງເອີຍເນາະ. ພີ້ໆໆ ນະ ໄດ້ແຂນສັ້ນເຈົ້າເນາະ. ໂດຍ. ມັນກໍສ່ຳແຂນຍາວຂອງລາວໄດ້ແຫຼະພີ່ນ້ອງເອີຍເນາະ ຕົກພີ້ເລີຍ. ໂດຍ ໂດຍ. ງາມຢູ່ບໍ່? ຮະ ອໍບໍ່? ງາມ. ພີ່ນ້ອງເອີຍເນາະ. ງາມ. ເນາະ ມັກຢູ່ບໍ່ພໍ່ຕູ້ ໃສ່ໄດ້ບໍ່? ໃສ່ໄດ້ແລ້ວ. ໂອ້ ບາດນີ້ເທ່ເລີຍ ບາດນີ້ພີ່ນ້ອງເອີຍ ທາງພໍ່ຕູ້ເພິ່ນເນາະ. ເອົ້າ ມີແຕ່ຜູ້ລະຂອບມົກຂອບໃຈທາງ FC ເພິ່ນຝາກມາໃຫ້ຢູ່ຝັ່ງໄທເດີ. ໂດຍ. ໄດ້ສອງ ໄດ້ເສື້ອ ເພິ່ນໃຫ້ຢ່າເຈັບຢ່າໄຂ້ ຢູ່ມີແຮງຕະຫຼອດປອດໄພ ຫາເງິນຫາຄຳ ໄປຕະຫຼອດມາ. ຂອບໃຈຫຼາຍ ໆ. ຢ່າເຈັບຢ່າໄຂ້ຫຍັງ ໄດ້ເງິນໄດ້ຄຳໂດຍຄືເກົ່ານີ້ແຫຼະ. ໂດຍ ສາທຸເນາະ. ນ້ອງຫຼ້າ ອັນ ບອກບັກຫຳເພິ່ນ ຂອບມົກຂອບໃຈເພິ່ນແດ່. ໃຈ. ຂອບໃຈເດີພໍ່ລຸງຊັ້ນ. ຂອບໃຈເດີພໍ່ລຸງ ຢ່າເຈັບຢ່າໄຂ້ ໄດ້ຫາເງິນຫາຄຳມັນລວຍຄືເກົ່າ ໄດ້ໄປຕະຫຼອດປອດມາ. ໂອ້ຍ ແລ້ວເນາະ. ເອົາ ດີໃຈເນາະຫຳເນາະ. ເອົາ ຖ່າຍຮູບນຳແດ່ ຖ່າຍຮູບນຳແດ່ ມາ ບາດນີ້ພີ່ນ້ອງເອີຍ ເນາະ. ພີ່ນ້ອງເອີຍ ດີໃຈນຳເດີເນາະ. ໃສ່ ພີ່ນ້ອງເອີຍ ໄດ້ຄົນລະໂຕມື້ນີ້ເນາະ ສອງໂຕພໍ່ລູກເດີ. ໝໍໃຫຍ່ເພິ່ນໄດ້ແລ້ວມື້ນັ້ນເນາະ. ໝູນ ໝູນ ໝູນເບິ່ງຢູ່ ປຶບ ທາງພໍ່ຕູ້ກໍໝູນເບິ່ງຢູ່ ພໍ່ຕູ້ ປັບ ໂທ້ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ ທີ່ຊື່ນຊອບ ແລະ ຮັກແພງບ່າວຈັນ ພີ່ນ້ອງເອີຍເນາະ. ຢາກໃຫ້ເສື້ອບ່າວຈັນໄດ້ໃຫ້ຄູ່ໃຫ້ຄົນເພິ່ນໃສ່ເນາະ. ຜູ້ບ່າວຈັນທີ່ອອກແບບ ຜູ້ເປັນຜູ້ຂາຍກະດີໃຈເນາະ ທີ່ວ່າເຫັນຄູ່ຄົນເພິ່ນໄດ້ໃສ່ສົ້ງໃສ່ເສື້ອ ໄດ້ອຸ່ນກາຍຄາຍໜາວ ພີ່ນ້ອງເອີຍເນາະ. ກະຂອບພະຄຸນທາງອ້າຍໃຈດີເນາະ ອ້າຍ FC ຈາກຝັ່ງໄທເດີເນາະ. ເອົາເນາະ ຮັກສາເດີເດີ ມື້ໜ້າຊິມາໃໝ່. ສະບາຍດີເນາະ. ພີ່ນ້ອງ ດີໃຈນຳ ດີໃຈນຳ ເພິ່ນຮັກເພິ່ນແພງເຮົາເນາະ. ໂດຍ. ພີ່ນ້ອງ ມາ ທາງບ່າວຈັນກະນັ້ນກ່ອນບາດນີ້ພີ່ນ້ອງເອີຍ ທາງບ່າວເພິ່ງເພິ່ນກະສະໜັບສະໜູນຊື້ຊ່ອຍນີ້ພີ່ນ້ອງເອີຍເນາະ. ໂດຍ. ໂອ້ ລຸງ ຮະ ເປັນນີ້ໃດເນາະ? ໄຟພ້ອມເດ້. ໂດຍສະເປັກເຈົ້າແລ້ວມັກບໍ່ສີນີ້? ມັກສີນີ້ລະ. ກັບສີແດງກະແບບໝູນປະຕູນີ້ງາມຢູ່. ໝູນມາເບິ່ງຢູ່ ໝູນມາເບິ່ງຢູ່. ໂອເຄ ພີ່ນ້ອງເອີຍເນາະ. ເອົາ ງາມໆ ສີນີ້ເໝາະກັບຄົນແບບວ່າ ແບບບໍ່ຄ່ອຍຊັກງ່າຍປານໃດແດ່ນະ ພີ່ນ້ອງເອີຍເນາະ. ມັກລຸຍໆ ແຫຼະ ມັນບໍ່ຄ່ອຍເປື້ອນໄວເນາະ. ໂອ້ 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 ມີຢ່າມາໜ້ອຍແລ້ວແຫຼະ ພີ່ນ້ອງເອີຍ. ໄປຊະເນາະ ຂອບໃຈຫຼາຍໆເດີປະຕູເດີ. ໄປເນາະ ລາກ່ອນຄລິບນີ້ພີ່ນ້ອງເອີຍ. ໂອ້ ເນາະ ແພັກຄູ່ ແພັກຄູ່ ພີ່ນ້ອງເອີຍເນາະ ມື້ນີ້. ໄປຊະພີ່ນ້ອງເນາະ ກະຂໍລ່ຳລາພີ່ລານ້ອງສ່ຳນີ້ກ່ອນເນາະ. ກະກ່ອນອື່ນເລີຍພີ່ນ້ອງເອີຍ ຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງ FC ເນາະ ຈາກຝັ່ງໄທ ອ້າຍໃຈດີພີ່ນ້ອງເອີຍເນາະ ຊື້ເສື້ອຊ່ອຍ ແລ້ວກະມອບໃຫ້ທາງພໍ່ຕູ້ໄດ້ໃສ່ກາຍຄາຍໜາວວ່າຊັ້ນເນາະ. ຮຶບ ຫຍັງທາງນັ້ນ? ຮຽບຮ້ອຍ. ຈູດບັ້ງໄຟກໍບໍ່ໄໝ້ບາດນີ້. ໄປຊະພີ່ນ້ອງເນາະ ຂອບອົກຂອບໃຈເດີ ສຳລັບຄຳຕິຄຳຊົມເນາະ ເສື້ອບ່າວຈັນ ພີ່ນ້ອງເອີຍເນາະ. ບໍ່ໄດ້ເຮັດແຂ່ງຜູ້ໃດເດີພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ອອກແບບເປັນກັບລິຂະສິດຂອງຕົວເອງເນາະ. ຢາກໃສ່ ເຮັດມາໃສ່ນີ້ແຫຼະພີ່ນ້ອງເອີຍເນາະ. ມັນເຫັນ FC ຫຼາຍຄົນຢາກໄດ້ ກໍໄດ້ເຮັດມາເພື່ອຂາຍນຳເນາະ. ຖ້າຜູ້ໃດຢາກໄດ້ກໍຢາກສະໜັບສະໜູນຊ່ອຍກໍຍິນດີພີ່ນ້ອງເອີຍເນາະ. ຖາມມາເມື່ອກີ້ນີ້ ຈັງຫວັດອີ່ຫຍັງເກາະ ເພິ່ນ ຈັງຫວັດເພັດຊະບູນບໍ່ພີ່ນ້ອງເອີຍເນາະ ຫຼືວ່າຈັງຫວັດອີ່ຫຍັງນະ ເພິ່ນວ່າສົ່ງຢູ່ບໍ່ວ່າຊັ້ນເນາະ. ບ່າວຈັນກໍຍັງບໍ່ເຄີຍສົ່ງຂອງໄປຝັ່ງໄທຈັກເທື່ອເນາະ. ບໍ່ຮູ້ວ່າຄ່າຂົນສົ່ງມັນຊິແພງສ່ຳໃດຫັ້ນນະພີ່ນ້ອງເອີຍເນາະ. ກະສົ່ງໄດ້ ສົ່ງໄດ້ເດີພີ່ນ້ອງເດີເນາະ ແຕ່ວ່າຕ້ອງເບິ່ງຄ່າສົ່ງກ່ອນ ອອກຊ່ອຍກັນເນາະ ຄົນລະເຄິ່ງທາງເດີ ໄດ້ຢູ່ພີ່ນ້ອງເອີຍເນາະ. ເອົາ ໂອເຄຊະພີ່ນ້ອງເນາະ ສຳລັບຄລິບນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປພີ່ນ້ອງເອີຍ.